ະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິມາເຮັດເມນູອົບໄກ່ໃຫ້ລູກຊາຍເນາະ. ອັນນີ້ເປັນຂອງໂປດເພິ່ນເນາະ. ເພິ່ນບອກແມ່ປຸ້ຍວ່າໃຫ້ໃສ່ນ້ຳຫຼາຍໆເດີ, ເພິ່ນມັກກິນນ້ຳອົບນີ້ເນາະ ກັບເຂົ້າເຈົ້າເນາະ. ກ່ອນອື່ນໝົດເນາະທຸກຄົນ, ແມ່ປຸ້ຍກໍນຳເອົາຫົວສີໄຄ, ຂ່າ, ໃບຂີ້ຫູດ, ຜັກບົ່ວ, ຜັກທຽມເນາະ ມາຕຳໃສ່ກັນເນາະ. ຫຼັງຈາກຕຳແລ້ວ ແມ່ປຸ້ຍກໍຈະມາຜັດໃສ່ນ້ຳມັນແບບນີ້ເດີທຸກຄົນ. ຜັດໄປໃຫ້ມັນຫອມໆເນາະທຸກຄົນ. ຫຼັງຈາກຫອມແລ້ວ ແມ່ປຸ້ຍຈະເອົາໄກ່ລົງເນາະ. ໄກ່ຈະມີອັນໃບຂີ້ຫູດເປັນໃບນຳ ແລ້ວກໍມີຂີງນຳເດີ ແມ່ປຸ້ຍຊອຍໃສ່ເນາະ. ຫຼັງຈາກນັ້ນແມ່ປຸ້ຍຈະໃສ່ຜັກບົ່ວຫົວໃຫຍ່ລົງໄປເນາະທຸກຄົນ. ຄົນໄປຄົນມາເດີທຸກຄົນ, ຄົນໄປຈົນແບບວ່າໃຫ້ເນື້ອໄກ່ມັນແຫ້ງໆໝົດແລ້ວເນາະທຸກຄົນ. ແລ້ວແມ່ປຸ້ຍຈະມາປຸງເດີມື້ນີ້ເດີ. ເຄື່ອງປຸງແມ່ປຸ້ຍເນາະ ກໍຈະມີຂະໜໍເນາະ, ແມ່ປຸ້ຍຈະໃສ່ຂະໜໍລົງໄປໜ້ອຍໜຶ່ງເດີທຸກຄົນ. ຫຼັງຈາກນັ້ນແມ່ປຸ້ຍຈະໃສ່ນ້ຳຕານລົງໄປໜ້ອຍໜຶ່ງ, ຕາມດ້ວຍຊອດຝາຂຽວເນາະ. ຫຼັງຈາກນັ້ນຈະໃສ່ແປ້ງນົວລົງໄປເນາະທຸກຄົນ. ໃສ່ແປ້ງນົວແລ້ວກໍຈະຕາມດ້ວຍນ້ຳມັນຫອຍເນາະ. ນ້ຳມັນຫອຍແລ້ວແມ່ປຸ້ຍຈະໃສ່ພິກໄທ, ພິກໄທໃສ່ຫຼາຍໆເດີທຸກຄົນ ໃຫ້ມັນຫອມໆເນາະ. ແມ່ປຸ້ຍຈະຄົນໄປຄົນມາ, ຄົນໄປຈົນເນື້ອໄກ່ມັນໝາດໆນະທຸກຄົນ, ແບບໃຫ້ມັນຫອມໆໝາດໆ ແລ້ວແບບມັນບໍ່ມີກິ່ນຄາວຫັ້ນເນາະ. ແລ້ວຫຼັງຈາກນັ້ນເນາະ ແມ່ປຸ້ຍກໍຊິເອົານ້ຳເຕີມລົງໄປເດີທຸກຄົນ, ຈະເຕີມນ້ຳລົງໄປແບບນີ້ເລີຍເນາະ. ນ້ຳລ້າງຄົກເນາະ ແມ່ນແຊບແຮງເນາະ, ແຊບນ້ຳລ້າງຄົກນີ້ເດີທຸກຄົນ. ແມ່ປຸ້ຍຈະປະໄວ້ໃຫ້ໄກ່ມັນຟົດໆແຫຼະເນາະ, ຟົດແລ້ວແມ່ປຸ້ຍກໍຈະມາຄົນເບິ່ງເນາະ. ຄັນວ່າມັນໄດ້ທີ່ແລ້ວເນາະ ກໍປິດໄຟໄດ້ເລີຍທຸກຄົນ, ພ້ອມເສີບ. ເຫັນບໍ່ ແມ່ປຸ້ຍຈະໃຫ້ມີນ້ຳຫຼາຍໆໜ້ອຍໜຶ່ງ ເພາະວ່າລູກຊາຍເພິ່ນຫາມັກເນາະທຸກຄົນ, ມັກກິນເຂົ້າເຈົ້າກັບນ້ຳ. ອັນນີ້ເພິ່ນວ່າມັນແຊບດີ ເພິ່ນວ່າເດ້. ເພິ່ນກໍເລີຍບອກໃຫ້ແມ່ວ່າໃສ່ນ້ຳຫຼາຍໆເນາະ. ນີ້ໜ້າຕາກໍຈະປະມານນີ້ທຸກຄົນ. ທຸກຄົນວ່າເປັນຕາແຊບບໍ່?